ພະແນກການເງິນແຂວງອຸດົມໄຊໄດ້ມີການຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ຕິດຕັ້ງແຜນການປະຈຳປີ 2026 ຂຶ້ນຢ່າງເປັນທາງການ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 27 ກຸມພາທີ່ຜ່ານມາ, ພາຍໃຕ້ຄວາມຂວັນ ຍົກສູງບົດບາດການນຳພາຂອງຄະນະພັກ, ສ້າງເງື່ອນໄຂໃຫ້ຮາກຖານການເງິນມີຄວາມເຂັ້ມແຂງ, ເສີມຂະຫຍາຍວຽກງານການເງິນເປັນທັນສະໄໝ, ຍູ້ແຮງການພັດທະນາເສດຖະກິດສັງຄົມຂອງແຂວງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຊີ້ໃຈກາງພັດທະນາຢ່າງໜັກແໜ້ນ, ໂດຍການເປັນປະທານຂອງປະລິນຍາເອກ ສຸລິຍາ ສຸພິທັກ ຫົວໜ້າພະແນກການເງິນແຂວງ, ມີຄະນະພັກຄະນະນຳຂອງຂະແໜງການເງິນ, ບັນດາພະແນກການ, ອົງການອ້ອມຂ້າງແຂວງ ແລະ ເມືອງເຈັດເມືອງທົ່ວແຂວງ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ຕະຫຼອດໄລຍະ 1 ປີຜ່ານມາ, ສາມາດຕີລາຄາໄດ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງແຂວງປະຈຳປີ 2025 ໄດ້ດຳເນີນໄປໃນເງື່ອນໄຂສະພາບການຂອງພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປ, ຍັງສັບສົນ ແລະ ຄາດຄະເນໄດ້ຍາກ, ເຊິ່ງໄດ້ສົ່ງຜົນກະທົບທາງກົງ ແລະ ທາງອ້ອມຕໍ່ພາຍໃນປະເທດ. ສະເພາະແຂວງອຸດົມໄຊກໍໄດ້ຮັບຜົນກະທົບ ແລະ ປະເຊີນໜ້າກັບສິ່ງທ້າທາຍຫຼາຍດ້ານ ເປັນຕົ້ນ ຄ່າຄອງຊີບພາຍໃນເພີ່ມຂຶ້ນ, ການຂາດແຄນແຮງງານທີ່ມີຄຸນນະພາບ, ການຜະລິດເປັນສິນຄ້າຍັງບໍ່ທັນຕອບສະໜອງຕໍ່ການຊົມໃຊ້ພາຍໃນ ແລະ ສົ່ງອອກ ແລະ ອື່ນໆ. ຕໍ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນດັ່ງກ່າວ, ໃນໄລຍະຜ່ານມາ ຄະນະພັກທຸກຂັ້ນໄດ້ມີຄວາມພະຍາຍາມໃຊ້ຫຼາຍມາດຕະການແກ້ໄຂ ແລະ ມີຜົນສຳເລັດຫຼາຍດ້ານ ເພື່ອສືບຕໍ່ຮ່ວມກັບບັນດາຂະແໜງການຂັ້ນແຂວງ ແລະ ເມືອງ ມີມາດຕະການແກ້ໄຂໄດ້ຂາດຕົວ. ຜ່ານການຕີລາຄາ, ປະກອບຄຳຄິດຄຳເຫັນ, ຊອກຫາຈຸດອ່ອນ, ຂໍ້ຄົງຄ້າງ ເພື່ອປັບປຸງແກ້ໄຂ ແລະ ເສີມຂະຫຍາຍຈຸດດີ ເພື່ອພ້ອມກັນສືບຕໍ່ຈັດຕັ້ງປະຕິບັດ. ສະນັ້ນ, ພະນັກງານລັດຖະກອນທົ່ວຂະແໜງການເງິນແຕ່ຂັ້ນແຂວງລົງຮອດຂັ້ນເມືອງ ໄດ້ເອົາໃຈໃສ່ໃນການປະກອບສ່ວນເຫື່ອແຮງ, ສະຕິປັນຍາຂອງຕົນເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ຕາມພາລະບົດບາດ, ຄວາມຮັບຜິດຊອບ ດ້ວຍຄວາມເປັນເຈົ້າການ, ສາມາດເຮັດໃຫ້ສະພາບເສດຖະກິດຂອງແຂວງໃນປີ 2025 ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເສດຖະກິດມະຫາພາກສາມາດຄຸ້ມຄອງຢ່າງມີສະຖຽນລະພາບດີຂຶ້ນເປັນກ້າວໆ. ການຄຸ້ມຄອງການເງິນງົບປະມານມີທ່າອ່ຽງທີ່ດີຂຶ້ນຫຼາຍ, ໂດຍສະເພາະການເກັບລາຍຮັບຂະຫຍາຍຕົວເພີ່ມຂຶ້ນຢ່າງຕັ້ງໜ້າ, ລາຍຮັບເກີນແຜນສູງ ແລະ ໜີ້ສິນຂອງແຂວງຄ່ອຍຫຼຸດລົງຕາມຈັງຫວະທີ່ເໝາະສົມ.